ໂດຍປະຕິບັດຕາມແຜນການອົບຮົມຫັດແອບສ້າງບ້ານປ້ອມໝັ້ນ ກຸ່ມບ້ານສູ້ຮົບຕິດລຽນ ໃຫ້ກຸ່ມບ້ານລ້ອງນາຍເກົ່າ ເມືອງບຸນໃຕ້ ປະຈຳປີ 2025 ຂອງກອງບັນຊາການທະຫານແຂວງຜົ້ງສາລີ, ອີງຕາມມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກ ກະຊວງປ້ອງກັນປະເທດ ວ່າດ້ວຍການປະຕິບັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມປອດໄພ, ຕັ້ງໜ້າກໍ່ສ້າງກຳລັງປະກອບອາວຸດທັງສາມປະເພດໃຫ້ໜັກແໜ້ນເຂັ້ມແຂງ, ມີລະບຽບວິໄນເຂັ້ມງວດ ແລະ ທັນສະໄໝ, ປະຕິບັດຕາມຄຳສັ່ງອົບຮົມຫັດແອບຂອງກົມໃຫຍ່ເສນາທິການກອງທັບ ແລະ ອີງຕາມຄຳສັ່ງຂອງກົມການທະຫານທ້ອງຖິ່ນ ກົມໃຫຍ່ເສນາທິການກອງທັບ ວ່າດ້ວຍການອົບຮົມຫັດແອບປັບປຸງກໍ່ສ້າງກຳລັງກອງຫຼອນ, ກອງປ້ອງກັນຕົວໃນຂອບເຂດທົ່ວປະເທດ ເພື່ອເຮັດໃຫ້ການຈັດຕັ້ງປະຕິບັດອົບຮົມຫັດແອບໃຫ້ມີຄຸນນະພາບ, ມີປະສິດທິພາບສູງ. ສະຫາຍພັນໂທ ຄຳແພງ ອຸ່ນສະຫວັນ ຮອງຫົວໜ້າຫ້ອງເສນາທິການ ກອງບັນຊາການທະຫານແຂວງຜົ້ງສາລີ ຄະນະຮັບຜິດຊອບການອົບຮົມການສ້າງບ້ານປ້ອມໝັ້ນ ກຸ່ມບ້ານສູ້ຮົບຕິດລຽນ ປະຈຳພາກສະໜາມໃຫ້ຮູ້ວ່າ, ໂດຍປະຕິບັດຕາມແຜນການອົບຮົມຫັດແອບດັ່ງກ່າວ, ກອງບັນຊາການທະຫານແຂວງຜົ້ງສາລີ ຈຶ່ງໄດ້ສ້າງແຜນການວ່າດ້ວຍການຈັດຕັ້ງອົບຮົມຫັດແອບ, ປັບປຸງກຳລັງ, ກໍ່ສ້າງບ້ານປ້ອມໝັ້ນ ກຸ່ມບ້ານສູ້ຮົບຕິດລຽນ ທີ່ຂຶ້ນກັບກອງບັນຊາການທະຫານແຂວງຜົ້ງສາລີ ປະຈຳປີ 2025. ຈຸດປະສົງເພື່ອບຳລຸງໃຫ້ພະນັກງານການນຳຂັ້ນຕ່າງໆ ຮັບຮູ້ເຊື່ອມຊຶມແນວທາງການທະຫານ ແລະ ທັດສະນະຂອງພັກລັດ, ໂດຍສະເພາະແມ່ນດ້ານຍຸດທະສາດປ້ອງກັນຊາດ, ປ້ອງກັນຄວາມສະຫງົບ, ປ້ອງກັນບ້ານໃນສະພາບການໃໝ່ ໃຫ້ເຂົ້າໃຈຢ່າງເລິກເຊິ່ງຕໍ່ດ້ານເນື້ອໃນ, ຄວາມຮູ້ດ້ານການທະຫານ, ສິລະປະຍຸດຍຸດທະວິທີທີ່ຈຳເປັນ, ເປັນພື້ນຖານ ແລະ ເປັນບ່ອນອີງໃນການຈັດຕັ້ງຜັນຂະຫຍາຍທ້ອງຖິ່ນຂອງຕົນໃຫ້ເຂັ້ມແຂງຮອບດ້ານ, ກຽມພ້ອມຕອບຕ້ານ, ສະກັດກັ້ນກຸ່ມຄົນບໍ່ຫວັງດີ ເພື່ອແກ້ໄຂໃຫ້ທັນເວລາ, ຍົກສູງຄຸນນະພາບຂອງກອງຫຼອນໃນການເຄື່ອນໄຫວປ້ອງກັນບ້ານຊ່ອງໃຫ້ມີຄວາມສະຫງົບ ແລະ ຮັບປະກັນຄວາມປອດໄພໃຫ້ດີຂຶ້ນກວ່າເກົ່າ. ເນັ້ນໃສ່ປັບປຸງກຳລັງກອງຫຼອນ, ກອງປ້ອງກັນຕົວໃຫ້ເຂັ້ມແຂງ, ປຸກລະດົມທົ່ວປວງຊົນມີສ່ວນຮ່ວມ, ປະກອບສ່ວນໃນການກໍ່ສ້າງທ່າສະໜາມໃນທົ່ວແຂວງໃຫ້ເຂັ້ມແຂງ, ແຕ່ລະຂັ້ນໃຫ້ໜັກແໜ້ນ. ການສ້າງບ້ານປ້ອມໝັ້ນ ກຸ່ມບ້ານສູ້ຮົບຕິດລຽນນີ້ ເພື່ອຍົກສູງຄຸນນະພາບທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ໂດຍສະເພາະອົບຮົມທາງດ້ານສິລະປະຍຸດຍຸດທະວິທີໃຫ້ຮັບຮູ້ ແລະ ໝູນໃສ່ເຂົ້າໃນວຽກງານການເຄື່ອນໄຫວປ້ອງກັນບ້ານໃນກໍລະນີມີສະພາບການເກີດຂຶ້ນ, ເພື່ອເຮັດໃຫ້ອຳນາດການປົກຄອງບ້ານ, ອົງການຈັດຕັ້ງບ້ານ ແຕ່ລະບ້ານໄດ້ຮັບຮູ້ເຊື່ອມຊຶມລຳດັບບາດກ້າວ ແລະ ໃນການສ້າງແຜນການສູ້ຮົບປ້ອງກັນກຸ່ມບ້ານ. ມາດຖານເງື່ອນໄຂໃນການສ້າງ ແລະ ອົບຮົມກຸ່ມບ້ານສູ້ຮົບຕິດລຽນ ໂດຍອີງໃສ່ຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດ ສະບັບເລກທີ 705 ວ່າໂດຍມາດຕະຖານການກໍ່ສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ຕິດພັນກັບບ້ານສາມສ້າງ, ສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງໃນຊົນນະບົດ. ຖືວ່າປັດຈຸບັນນີ້ ບ້ານລ່ອງນາຍເຮົາກໍຖືວ່າເຂົ້າຢູ່ໃນແຜນ ໃນມໍ່ໆນີ້ກໍຈະປະກາດເປັນບ້ານໃຫຍ່ກາຍເປັນຕົວເມືອງນ້ອຍໃນຊົນນະບົດ. ທ່ານ ພອນຄຳ ສຸລິວົງ ເລຂາຄະນະພັກຮາກຖານກຸ່ມບ້ານລ່ອງນາຍເກົ່າ ເມືອງບຸນໃຕ້ ແຂວງຜົ້ງສາລີ ໄດ້ກ່າວວ່າ ເພື່ອຍົກສູງຄຸນນະພາບກອງຫຼອນ ປ້ອງກັນຄວາມສະຫງົບບ້ານໃນການເຄື່ອນໄຫວປ້ອງກັນເຮືອນຊານບ້ານຊ່ອງ, ຍົກລະດັບຄວາມຮູ້ຄວາມສາມາດໃຫ້ຄະນະພັກຄະນະບັນຊາອົງການປົກຄອງບ້ານ ໃນການນຳພາຊີ້ນຳຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ຮັບປະກັນໃຫ້ດີຂຶ້ນກວ່າເກົ່າ, ເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ກາຍເປັນໜ້າທີ່ຂອງທົ່ວປວງຊົນຮອບດ້ານໃນສັງຄົມຢ່າງໜັກແໜ້ນ. ເຊິ່ງກຸ່ມບ້ານລ່ອງນາຍເກົ່າ ເມືອງບຸນໃຕ້ ເປັນບ້ານໜຶ່ງທີ່ຫ່າງຈາກເທດສະບານເມືອງ 26 ກິໂລແມັດ. ໃນທົ່ວກຸ່ມມີແປດບ້ານ ແລະ ໜຶ່ງບ້ານທີ່ຂຶ້ນກັບ, ມີ 612 ຫຼັງຄາເຮືອນ, 788 ຄອບຄົວ, ມີພົນລະເມືອງທັງໝົດ 3,155 ຄົນ, ຍິງ 1,559 ຄົນ, ມີຈຳນວນກອງຫຼອນ 92 ສະຫາຍ, ປ້ອງກັນຄວາມສະຫງົບບ້ານ 46 ສະຫາຍ. ໃນນີ້ກໍໄດ້ປຸກລະດົມພໍ່ແມ່ປະຊາຊົນປະກອບສ່ວນເຂົ້າຮ່ວມໃນການອົບຮົມຫັດແອບການສ້າງບ້ານປ້ອມໝັ້ນ, ກຸ່ມບ້ານສູ້ຮົບຕິດລຽນຢ່າງເປັນເຈົ້າການ ແລະ ເປັນຂະບວນຟົດຟື້ນ. ກຸ່ມບ້ານລ່ອງນາຍ ພວກເຮົາກໍໄດ້ປຸກລະດົມພໍ່ແມ່ປະຊາຊົນໃນຂອບເຂດກຸ່ມບ້ານຂອງພວກເຮົາ ຊຶ່ງມີຢູ່ແປດບ້ານ ແລະ ໜຶ່ງບ້ານຂຶ້ນກັບ ເຂົ້າຮ່ວມໃນການຝຶກອົບຮົມຫັດແອບ ສ້າງບ້ານປ້ອມໝັ້ນສູ້ຮົບຕິດລຽນຢູ່ກັບກຸ່ມບ້ານລ່ອງນາຍເກົ່າພວກເຮົາ ເພື່ອເຮັດໃຫ້ກຳລັງກອງຮ້ອຍກອງຫຼອນມີຄວາມພ້ອມໃນການປ້ອງກັນຊາດ, ປ້ອງກັນຄວາມສະຫງົບ, ປ້ອງກັນບ້ານໃນພາກສະໜາມ ໃນສະພາບການໃໝ່ ໃຫ້ເຂົ້າໃຈເລິກເຊິ່ງຕໍ່ດ້ານເນື້ອໃນຄວາມຮູ້ສຶກທາງດ້ານການທະຫານ, ສິລະປະຍຸດ, ຍຸດທະວິທີທີ່ຈຳເປັນ ແລະ ເປັນພື້ນຖານ, ເປັນບ່ອນອີງໃນການຈັດຕັ້ງຜັນຂະຫຍາຍທ້ອງຖິ່ນຕົນໃຫ້ເຂັ້ມແຂງຮອບດ້ານ, ກຽມພ້ອມຕອບຕ້ານສະກັດກັ້ນກຸ່ມຄົນບໍ່ຫວັງດີ, ອິດທິກຳລັງປໍລະປັກ ເພື່ອແກ້ໄຂໃຫ້ທັນເວລາ. ເນັ້ນໃສ່ປັບປຸງກຳລັງກອງຫຼອນ, ກຳລັງປ້ອງກັນຕົວໃຫ້ເຂັ້ມແຂງ, ປຸກລະດົມທົ່ວປວງຊົນມີສ່ວນຮ່ວມປະກອບສ່ວນໃນການສ້າງສາພັດທະນາປະເທດຊາດຢ່າງເປັນກ້າວໆ. ທ່ານ ແອງ ອ່ອນແສງຈັນ ຫົວໜ້າໝວດກອງຫຼອນບ້ານລ່ອງນາຍເກົ່າ ເມືອງບຸນໃຕ້ ໃຫ້ຮູ້ຕື່ມວ່າ, ກ່ອນອື່ນ ຂ້າພະເຈົ້າສະແດງຄວາມພາກພູມໃຈທີ່ພັກລັດເຫັນຄວາມໝາຍຄວາມສຳຄັນຕໍ່ວຽກງານປ້ອງກັນຊາດປ້ອງຄວາມສະຫງົບໃນຮາກຖານບ້ານ ເພື່ອຫັດແອບດ້ານສິລະປະຍຸດຍຸດທະວິທີໃຫ້ມີຄວາມຊຳນານ, ສາມາດຕອບສະໜອງຄວາມຮຽກຮ້ອງຕ້ອງການໃນສະເພາະໜ້າ ແລະ ຍາວນານ, ສາມາດປົກປັກຮັກສາເຂດນ້ຳແດນດິນຂອງຕົນໃຫ້ໝັ້ນຄົງຕະຫຼອດໄປ, ຕິດພັນກັບການສ້າງບ້ານ ແລະ ກຸ່ມບ້ານພັດທະນາຮອບດ້ານ. ສຳລັບບົດຮຽນພວກເຮົາໄດ້ຫັດແອບໃນຄັ້ງນີ້ ປະກອບມີດ້ານທິດສະດີ ແລະ ດ້ານພາກປະຕິບັດຕົວຈິງ ເພື່ອນຳເອົາບົດຮຽນດັ່ງກ່າວໄປໝູນໃຊ້ເຂົ້າໃນການຈັດຕັ້ງປະຕິບັດຢູ່ຂອບເຂດຄວາມຮັບຜິດຊອບຂອງບ້ານແຕ່ລະບ້ານ ໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ໃນໄລຍະຜ່ານມາ, ກອງບັນຊາການທະຫານແຂວງຜົ້ງສາລີ ໄດ້ຈັດຕັ້ງອົບຮົມຫັດແອບສ້າງບ້ານປ້ອມໝັ້ນ ກຸ່ມບ້ານສູ້ຮົບຕິດລຽນ ໃນທົ່ວແຂວງສຳເລັດແລ້ວສອງເມືອງ, ສອງກຸ່ມບ້ານ ຄືກຸ່ມບ້ານປ່າລັນ ເມືອງໃໝ່ ແລະ ກຸ່ມບ້ານນ້ຳລີ ເມືອງສຳພັນ. ສຳລັບຢູ່ກຸ່ມບ້ານລ່ອງນາຍເກົ່າ ເມືອງບຸນໃຕ້ ເປັນຊຸດທີສາມໃນປີນີ້ ແມ່ນໄດ້ເລີ່ມຈັດຕັ້ງປະຕິບັດແຕ່ວັນທີ 18 ຫາວັນທີ 29 ມີນາ 2025 ໃຊ້ເວລາ 10 ວັນ, ມີກຳລັງກອງຫຼອນປ້ອງກັນຄວາມສະຫງົບບ້ານເຂົ້າຮ່ວມທັງໝົດ 138 ສະຫາຍ ຈາກແປດບ້ານອ້ອມຂ້າງ, ໜຶ່ງບ້ານທີ່ຂຶ້ນກັບກຸ່ມລ່ອງນາຍເກົ່າ, ເຊິ່ງເນື້ອໃນການອົບຮົມຫັດແອບແມ່ນເລັງໃສ່ພາກການເມືອງ ຄືທິດສະດີຫຼັກການ ແລະ ພາກປະຕິບັດຕົວຈິງ, ຫັດແອບດ້ານການທະຫານຢູ່ພາກສະໜາມ. ຜ່ານການອົບຮົມຫັດແອບຕົວຈິງ ສາມາດຕີລາຄາຜົນໄດ້ຮັບບັນລຸ 99.99 ສ່ວນຮ້ອຍ. ໃນນີ້ ພາກການທະຫານບັນລຸ 92.37 ສ່ວນຮ້ອຍ, ພາກການເມືອງ 75 ສ່ວນຮ້ອຍ. ດ້ານວຽກງານປ້ອງກັນຊາດ ມີຜູ້ຮຽນດີຮຽນເກັ່ງ 29 ສະຫາຍ, ກາງ 35 ສະຫາຍ, ຄາດໝາຍ 73 ສະຫາຍ, ສາມາດບັນລຸຕາມຄາດໝາຍທີ່ວາງໄວ້ ແລະ ຮັບປະກັນຄວາມປອດໄພ 100 ສ່ວນຮ້ອຍ.